ສະບາຍດີເດີ ຍາດໂຍມເດີ. ມື້ນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບວິທີດາວໂຫຼດເນາະ ວິທີດາວໂຫຼດຮູບ ດາວໂຫຼດຢູທູບເນາະ ດາວໂຫຼດວິດີໂອທີ່ເຮົາມັກໃນຢູທູບມາໄວ້ໃນໂທລະສັບຂອງເຮົານັ້ນເອງເນາະ. ຂ້າພະເຈົ້າລູກາເນາະ ຂ້າພະເຈົ້າລູກາຢ່າງເນາະ ຈະເອົາຮູບໃຫ້ເບິ່ງເດີ. ຂ້າພະເຈົ້າຜູ້ນີ້ແຫຼະເນາະ ລູກາ ໜ້າຕາຂ້າພະເຈົ້ານະ. ແລ້ວທີນີ້ທຳອິດເລີຍເນາະ ເຮົາຕ້ອງໄປທີ່ຢູທູບເນາະ ໄປທີ່ຢູທູບ. ໂອເຄ ກ່ອນອື່ນເບິດນີ້ ເຮົາຕ້ອງຄົ້ນຫາເພງທີ່ເຮົາມັກເນາະ ຫຼືວ່າເອົາເພງໃດກໍໄດ້ເນາະ. ສົມມຸດເພງທີ່ເຮົາມັກ ເອົາເພງໃດເນາະ? ກຸຫຼາບປັກຊັນ ກຸຫຼາບປັກຊັນເນາະ. ມາແລ້ວ ກຸຫຼາບປັກຊັນ ຄລິກເຂົ້າໄປ ເຂົ້າໄປທີ່ການແບ່ງປັນເນາະ ຫຼືວ່າແຊນັ້ນເອງເນາະ. ເຮົາຄລິກທີ່ນີ້ ຫຼັງຈາກນັ້ນເຮົາເຂົ້າມາທີ່ສຳເນົາລິງ ສຳເນົາລິງ ສຳເນົາແລ້ວເນາະ. ຫຼັງຈາກນັ້ນເຮົາກໍກັບຄືນ ກັບຄືນ ກັບຄືນ ກັບຄືນເນາະ ມາໄປທີ່ອິນເຕີເນັດ ໄປວາງໄວ້ ໄປຄົ້ນຫາເວັບໄຊເນາະ. ໃຫ້ທຸກຄົນພິມຕາມນີ້ເລີຍເນາະ ເວັບໄຊທີ່ມີຊື່ວ່າ YT-MP3 ເນາະ ຫຼືມີຊື່ຫຍໍ້ນີ້ມາຈາກຊື່ເຕັມວ່າ YouTube to MP3 ນັ້ນເອງເນາະ. ເຂົ້າທີ່ໜ້າທຳອິດເລີຍເນາະ ແຖວທຳອິດເລີຍ YT-MP3.cc ເນາະ ເຂົ້າໄປ. ໂອເຄ ຫຼັງຈາກນັ້ນ ຖ້າເຮົາຕ້ອງການໃຫ້ໄຟລ໌ຂອງເຮົາເປັນ MP3 ເນາະ ກໍຄລິກທີ່ຫ້ອງ MP3. ຖ້າຕ້ອງການ MP4 ກໍຄລິກເຂົ້າ MP4 ເນາະ. ຂ້າພະເຈົ້າຈະເອົາເປັນ MP4 ເນາະ. ຫຼັງຈາກນັ້ນເຮົາກໍມາວາງລິງທີ່ເຮົາໄດ້ກັອບປີ້ມາທີ່ນີ້. ຫຼັງຈາກນັ້ນໃຫ້ກົດປຸ່ມຄຳສັ່ງ Convert ເນາະ Convert ມັນຈະເຊັກກັນ ກຳລັງເຊັກວິດີໂອຂອງເຮົາຢູ່. ປະຕິເສດ ໄດ້ແລ້ວ. ຫຼັງຈາກນີ້ເຮົາກໍຄລິກຄຳສັ່ງດາວໂຫຼດເລີຍ. ກຳລັງເລີ່ມຕົ້ນດາວໂຫຼດເນາະ ກຳລັງເລີ່ມຕົ້ນດາວໂຫຼດ. ອີກແປັບດຽວເນາະ ເນັດຊ້າເດີ ເນັດຊ້າບຶດຈັກໜ້ອຍເນາະ. ຫຼັງຈາກນີ້ເຮົາກໍຄລິກທີ່ໜ້າທຳອິດ ກັບໄປ ກັບໄປທີ່ໂຮມ. ຖ້າແປັບດຽວເນາະ ຫຼັງຈາກນີ້ຖ້າມັນສຳເລັດແລ້ວກໍຖືວ່າໄດ້ເນາະ. ເທົ່ານີ້ແຫຼະເນາະພີ່ນ້ອງເນາະ ທ່ານສາມາດເຂົ້າໄປເບິ່ງທີ່ໂທລະສັບຂອງເຮົາໄດ້ເລີຍເນາະ. ມື້ນີ້ແນະນຳພຽງເທົ່ານີ້ເນາະ. ຖ້າບໍ່ເຂົ້າໃຈສາມາດສອບຖາມໄດ້ໃນດ້ານລ່າງເນາະ ສາມາດຝາກຂໍ້ຄວາມໄວ້ເນາະ. ຂໍຂອບໃຈ.